ທຸກຄົນມັນໄດ້ມີຄອບຄົວຄອບຄົວໜຶ່ງນະ ທີ່ເຮັດການຈ້າງແມ່ບ້ານເຂົ້າມາເຮັດວຽກ ໂດຍແບບແລກໆກໍຢູ່ກັນດ້ວຍດີເນາະ ຕໍ່ມາແມ່ນເມຍເຈົ້າຂອງບ້ານນະ ກໍໄດ້ເຮັດການກັ່ນແກ້ງແມ່ບ້ານສາລະພັດຢ່າງເລີຍ ບໍ່ວ່າຈະເປັນການແບບບອກໃຫ້ໄປຮັບລູກຢູ່ທີ່ໂຮງຮຽນ ບັດໄປຮອດໂຮງຮຽນແລ້ວນະ ກໍບອກແບບໝູ່ຢູ່ໂຮງຮຽນວ່າບໍ່ໄດ້ບອກໃຜມາຮັບລູກສາວທັງນັ້ນ ບໍ່ມີແບບບໍ່ໄດ້ບອກໃຜເລີຍຊີ້ນະ. ຕໍ່ມາກໍແມ່ນແກ້ງໂດຍທີ່ວ່າ ຫາວ່ານາງແມ່ບ້ານຫັ້ນນະ ເປັນຄົນລັກເງິນລັກຄຳ ລັກເຂົ້າຂອງ ລັກເອກະສານທີ່ວ່າຈະໄປສຳມະນາ. ກະເມຍເຈົ້າຂອງບ້ານກໍຄືແບບໂຊຄວາມເປັນໂລກຈິດເລີຍ ໂວຍວາຍທຳລາຍຂ້າວຂອງຫຍັງຕ່າງໆ ຈົນເຮັດໃຫ້ຜົວນະ ໄດ້ມາແບບອຸ້ມໄປສະຫງົບສະຕິອາລົມຊີ້ນະ. ບາງຄືນເນາະ ຄວາມໂລກຈິດຂອງນາງຂຶ້ນກໍຄືວ່າ ຈັບມີດຖືມີດຍ່າງອ້ອມບ້ານຫຍັງຊີ້ນະ ແລ້ວແບບເຮັດໃຫ້ມັນຫຼອນນະ ເຮັດໃຫ້ເປັນຕາຢ້ານນະ. ນາງກໍໄດ້ໂວຍວາຍປານນັ້ນແຫຼະ ແລ້ວຜົວກໍມາເອົາຕາມເດີມ. ວັນດີຄືນດີຕໍ່ມາເນາະ ນາງຜູ້ເມຍເຈົ້າຂອງບ້ານນະ ໄດ້ເອົາໂທລະສັບໃຫ້ກັນກັບພີ່ລ້ຽງຫັ້ນ ເພື່ອໄປຊື້ເຄື່ອງ ບອກວ່າມັນແບບມີບັດເຄຣດິດຫຍັງຊີ້ນະ ແລ້ວກໍໃຫ້ເອົາລົດຂອງຕົວເອງຫັ້ນອອກໄປຊື້ເຄື່ອງນຳ. ແມ່ບ້ານກໍຂີ່ລົດອອກໄປ ຫຼັງຈາກຂີ່ລົດອອກໄປແລ້ວນະ ມີຕຳຫຼວດນະມາຈັບແມ່ບ້ານ ເພາະວ່າເມຍຂອງເຈົ້າຂອງບ້ານນີ້ນະ ແມ່ນແຈ້ງຕຳຫຼວດໃຫ້ມາຈັບຂໍ້ຫາແມ່ບ້ານນີ້ລັກລົດໄປ ເຮັດໃຫ້ຜົວຂອງເຈົ້າຂອງບ້ານໄດ້ມາອະທິບາຍ ແລ້ວກໍມາໄຖ່ໂຕເອົາ. ແຕ່ວ່າຈຸດແຕກຫັກຢ່າງໜຶ່ງສຸດທ້າຍກໍຄືວ່າ ນາງເຈົ້າຂອງບ້ານໄດ້ບອກໃຫ້ແມ່ບ້ານນະ ໄປຈອງເອົາຕົວຄອນເສີດ ແລ້ວກະຈອງໂຮງແຮມ ແລ້ວກະຊື້ຊຸດສີຂາວຊຸດໜຶ່ງມາໃຫ້ ເພາະວ່າເມຍເຈົ້າຂອງບ້ານນີ້ນະ ຈະໄປດິນເນີກັບຜົວ. ແຕ່ບັດຮອດມື້ມາປຶບ ເມຍເຈົ້າຂອງບ້ານກໍໄດ້ໂວຍວາຍເລີຍວ່າ ຂ້ອຍບໍ່ໄດ້ເປັນຄົນບອກຈອງ ຂ້ອຍມີວຽກ ມື້ນັ້ນຂ້ອຍຈະໄປບອກຈອງເຮັດຫຍັງ ເຈົ້າເປັນຄົນຈອງເອງ ສັບເພົ້າເອງ ເພາະສະນັ້ນຂ້ອຍຈະຕັດເງິນເຈົ້າຕ່າງໆ ກໍວ່າໄປ. ແລ້ວບັດນີ້ຜົວກໍເລີຍວ່າເຂົ້າມາແຍກວ່າ ໂອເຄ ບໍ່ເປັນຫຍັງ ດຽວຂ້ອຍຮັບຜິດຊອບເອງ ຫຍັງຕ່າງໆ. ຮອດຍາມເມຍກໍອອກຈາກບ້ານໄປ ໄປເຮັດວຽກ ແລ້ວຜູ້ເປັນຜົວກໍເລີຍວ່າສະເໜີວ່າຊິພາແມ່ບ້ານນະ ໄປງານໂຕນີ້ນີ້ເອງ. ເຂົາເຈົ້າກໍເລີຍໄປງານຄອນເສີດ ໄປກິນເຂົ້າກິນຫຍັງ ແລ້ວກໍສຸດທ້າຍກໍຈົບກັນດ້ວຍທີ່ວ່າມີຫຍັງກັນທີ່ໂຮງແຮມ ກໍຄືວ່າເປັນຊູ້ກັນຫັ້ນແຫຼະ. ມື້ຕໍ່ມາມາຮອດເຮືອນເນາະ ເມຍກໍຈັບໄດ້ວ່າຜົວກັບແມ່ບ້ານໄປນອນນຳກັນ ເຮັດໃຫ້ເມຍນະເກີດອາການຫຶງຫວງ ແລ້ວກໍໂວຍວາຍຜິດຖຽງກັນເລີຍ. ແລ້ວຜົວນະ ດ້ວຍຄວາມທີ່ວ່າຫຼັງຈາກນັ້ນເນາະ ແບບອາດຈະມີການມັກແມ່ບ້ານ ຫຼືວ່າເລັງໄວ້ແຕ່ດົນແລ້ວແຫຼະ ກໍເລີຍວ່າເບື່ອເມຍແລ້ວເນາະ ເບື່ອເມຍແລ້ວກໍເລີຍໄລ່ເມຍອອກຈາກບ້ານ. ແລ້ວເມຍນະ ແທນທີ່ຖືກໄລ່ອອກຈາກບ້ານນະ ຈະເສຍໃຈເນາະ ທຳອິດລາວກໍເຮັດທຳທ່າເສຍໃຈແຫຼະ. ທຸກຄົນມັນໄດ້ມີຄອບຄົວຄອບຄົວໜຶ່ງນະ ທີ່ເຮັດການຈ້າງແມ່ບ້ານເຂົ້າມາເຮັດວຽກ ໂດຍແບບແລກໆກໍຢູ່ກັນດ້ວຍດີເນາະ ຕໍ່ມາແມ່ນເມຍເຈົ້າຂອງບ້ານນະ ກໍໄດ້ເຮັດການກັ່ນແກ້ງແມ່ບ້ານສາລະພັດຢ່າງເລີຍ ບໍ່ວ່າຈະເປັນການແບບບອກໃຫ້ໄປຮັບລູກຢູ່ທີ່ໂຮງຮຽນ ບັດໄປຮອດໂຮງຮຽນແລ້ວນະ ກໍບອກແບບໝູ່ຢູ່ໂຮງຮຽນວ່າບໍ່ໄດ້ບອກໃຜມາຮັບລູກສາວທັງນັ້ນ ບໍ່ມີແບບບໍ່ໄດ້ບອກໃຜເລີຍຊີ້ນະ. ຕໍ່ມາກໍແມ່ນແກ້ງໂດຍທີ່ວ່າ ຫາວ່ານາງແມ່ບ້ານຫັ້ນນະ ເປັນຄົນລັກເງິນລັກຄຳ ລັກເຂົ້າຂອງ ລັກເອກະສານທີ່ວ່າຈະໄປສຳມະນາ. ກະເມຍເຈົ້າຂອງບ້ານກໍຄືແບບໂຊຄວາມເປັນໂລກຈິດເລີຍ ໂວຍວາຍທຳລາຍຂ້າວຂອງຫຍັງຕ່າງໆ ຈົນເຮັດໃຫ້ຜົວນະ ໄດ້ມາແບບອຸ້ມໄປສະຫງົບສະຕິອາລົມຊີ້ນະ. ບາງຄືນເນາະ ຄວາມໂລກຈິດຂອງນາງຂຶ້ນກໍຄືວ່າ ຈັບມີດຖືມີດຍ່າງອ້ອມບ້ານຫຍັງຊີ້ນະ ແລ້ວແບບເຮັດໃຫ້ມັນຫຼອນນະ ເຮັດໃຫ້ເປັນຕາຢ້ານນະ. ນາງກໍໄດ້ໂວຍວາຍປານນັ້ນແຫຼະ ແລ້ວຜົວກໍມາເອົາຕາມເດີມ. ວັນດີຄືນດີຕໍ່ມາ